ລິບນີ້ຈະພາມາເບິ່ງວັດຈີນທີ່ເກົ່າແກ່ແຫ່ງໜຶ່ງຢູ່ໃນສະຖານທີ່ແຫ່ງນີ້. ວັດນີ້ກະຢູ່ແຖວບ້ານທີ່ຂ້ອຍຢູ່ນີ້ແຫຼະ, ແຕ່ວ່າຢູ່ໄກເຕີບ. ເສັ້ນທາງທີ່ມາວັດນີ້ກໍຈະເປັນເສັ້ນທາງດຽວທີ່ມາເຮືອນແມ່ຕູ້ໝ່ອນເລີຍ, ແຕ່ວ່າກາຍເຮືອນແມ່ຕູ້ໝ່ອນມາຢາກໄກເຕີບ, ກາຍມາປະມານ 5-6 ຫຼັກນີ້ແຫຼະ. ຂ້ອຍມາຢູ່ນີ້ດົນເຕີບ ແລ້ວຂ້ອຍກໍບໍ່ເຄີຍມາຈັກເທື່ອ, ເທື່ອນີ້ຫັ້ນກໍເປັນເທື່ອແລກເລີຍ. ບໍ່ຄ່ອຍໄດ້ມາເລາະໄກບ້ານໄກເຮືອນຈັກເທື່ອ. ທາງເທິງຂອງວັດຫັ້ນກໍຈະເປັນຫີນໝົດເລີຍ, ເປັນກ້ອນຫີນຍາວໆໄປ, ແບບວ່າມັນເປັນຫີນຢູ່ເທິງ ແລ້ວເຂົາມາເຮັດວັດຢູ່ລຸ່ມ, ໜ້າຈະເປັນແບບນີ້ລະ. ຢູ່ຮິມທາງນ້ອຍ ສູງຈາກໜ້າທາງເຕີບ. ທາງນີ້ມັນກໍຈະເປັນທາງຊອຍເຂົ້າມາໃນພີ້ເດ, ເຂົ້າມາໃນແລ້ວກໍຈະມີແຕ່ພູ. ຢູ່ແຖວນີ້ຫັ້ນສ່ວນຫຼາຍກໍຈະເປັນໂງ່ນຫີນໃຫຍ່ໆ. ວັດແຫ່ງນີ້ຫັ້ນເຂົາເຈົ້າກໍໄດ້ສ້າງຂຶ້ນມາໄດ້ຫຼາຍປີແລ້ວ, ເປັນວັດທີ່ເກົ່າແກ່ເຕີບ, ແລ້ວກໍຍັງມີພະພຸດທະຮູບອີກຢູ່ໃນຫັ້ນນະ. ຂ້ອຍຄິດວ່າມັນກໍໜ້າຈະມີຄົນມາຂໍພອນ ມາກາບມາໄຫວ້ຢູ່, ເພາະວ່າເຫັນທູບທຽນອັນໃດໃຕ້ປະຢູ່ຫັ້ນ. ທາງເທິງຂອງວັດນີ້ກໍຈະປະມານນີ້ເລີຍ, ຮຽກວ່າຊຸດໂຊມເຕີບ ເພາະວ່າມັນດົນມັນເກົ່າຫຼາຍປີແລ້ວເດ. ສຸຂ້ອຍກໍພະຍາຍາມທີ່ຈະບໍ່ເຂົ້າໄປໃກ້ ເວລາອັດຄລິບກໍຊູມເອົາ. ບ່ອນນີ້ນີ້ກໍຈະເປັນບ່ອນແຕ່ງກິນສະໄໝແຕ່ກີ້, ສະໄໝແມ່ຕູ້ໝ່ອນລາວຍັງໜຸ່ມ ລາວຍັງຢູ່ບ້ານຫັ້ນ ລາວມັກມາ. ຢູ່ຈີນກໍມີມື້ກຳມື້ສິນຄືຢູ່ລາວຄືກັນກໍ ແຕ່ວ່າບໍ່ຮູ້ວ່າຈະແມ່ນມື້ດຽວກັນຫຼືບໍ່. ທຸກໆວັນສິນວັນພະແມ່ຕູ້ຫັ້ນກໍຈະມາເຮັດອັນກິນກັບໄທບ້ານຫັ້ນຢູ່ຫັ້ນ, ມາກິນເຂົ້າຢູ່ຫັ້ນລະ. ຄັນແມ່ນບ້ານເຮົາກໍຈະເອີ້ນວ່າມາໃສ່ບາດມາຈັງຫັນອັນໃດນີ້ແຫຼະ. ແລ້ວກໍພາກັນກິນເຂົ້າຊຸມແຊວຢູ່ວັດ. ກ້ອນຫີນໂຕເທິງໆກໍຈະເປັນຍາວໆໃຫຍ່ໆ ຄ້າຍກັບວ່າງູນີ້ເລີຍ. ອັນທີ່ຖ່າຍຫັ້ນຂ້ອຍຍັງຖ່າຍບໍ່ໝົດ, ມັນຍັງຍາວລົງໄປອີກ ແລ້ວກໍຍາວຂຶ້ນໄປເທິງອີກ. ອັນນີ້ກໍຈະເປັນດ້ານຫຼັງຂອງວັດ. ຢູ່ທາງຫຼັງນີ້ກໍມີເສັ້ນທາງນ້ອຍໆລົງໄປ. ທຳອິດຫັ້ນຂ້ອຍຄິດວ່າມີແຕ່ຢູ່ທາງໜ້າອັນມີເຮືອນຄົນຫຼາຍໆຫັ້ນນະ, ແຕ່ວ່າຢູ່ທາງຫຼັງນີ້ກໍມີຄືກັນ. ຄ້າຍໆກັບສາຍພູຍາວໄປ, ອັນເຫັນຍາວໆຫັ້ນກໍແມ່ນກ້ອນຫີນເບິດ. ແຕ່ວ່າເວລາທີ່ຂ້ອຍຖ່າຍນີ້ພາບມັນບໍ່ຄ່ອຍຊັດປານໃດ. ເລາະຖ່າຍໃນວັດທາງໜ້າວັດ ແລ້ວກໍຈະຍ່າງລຽບໆມາທາງຂ້າງ. ທາງຂ້າງນີ້ກໍຈະເປັນປະມານນີ້ເລີຍ, ກ້ອນຫີນນີ້ກໍຢາກຂຽວໆໜ້ອຍໜຶ່ງ. ເບິ່ງໃນຄລິບວິດີໂອນີ້ຄືວ່າບໍ່ສູງປານໃດ, ແຕ່ວ່າຕົວຈິງມັນຫາກສູງຢູ່ກໍ ສູງຈາກໜ້າດິນຫຼາຍ. ເຂົ້າມາໃນຍ່າງມາແຖວນີ້ແລ້ວຮູ້ສຶກວ່າອາກາດເຢັນໆ ເພາະວ່າມີຕົ້ນໄມ້ຫຼາຍເດ ແລ້ວກໍໃກ້ກ້ອນຫີນເດ. ຕົ້ນໄມ້ແຖວນີ້ກໍຈະມີຊຸມໄຜ່ ແລ້ວກໍຕົ້ນໝາກພຸກຫຼາຍໆຕົ້ນ, ໜ້າຈະແມ່ນຄົນແຖວນີ້ລະທີ່ປູກໄວ້. ຍ່າງລຽບຕາມແຄມມາ ແລ້ວກໍມາເຈີຂັ້ນໄດຂຶ້ນ. ຕອນທີແລກຫັ້ນບໍ່ຮູ້ວ່າມັນຂຶ້ນໄປໄດ້, ຍ່າງມາຮອດນີ້ເຫັນຂັ້ນໄດຈຶ່ງຮູ້ວ່າມັນຂຶ້ນໄປໄດ້. ອັນນີ້ຫັ້ນກໍຈະເປັນທາງເທິງ. ສອງພໍ່ລູກນີ້ກໍຍ່າງໄວໆ, ຂ້ອຍຈົນຍ່າງນຳບໍ່ທັນ ເປັນນຳມົວແຕ່ອັດຄລິບເດ້ຕິບໍ. ມື້ນີ້ຫັ້ນອາກາດດີໆ ເພາະວ່າແດດອອກ. ທາງເທິງນີ້ເຂົາເຈົ້າກໍຈະເອົາຮາວເຫຼັກມາກັ້ນໄວ້. ອັນນີ້ຫັ້ນກໍຈະເປັນທາງລຸ່ມ ມີທົ່ງນາຄືຢູ່ບ້ານເຮົາເລີຍ, ແຕ່ວ່າດິນກັບທົ່ງນາຢູ່ນີ້ຈະມີຄວາມຄ້າຍກັບຂັ້ນໄດໜ້ອຍໜຶ່ງ. ຕອນຂຶ້ນຂັ້ນໄດມາແລ້ວກໍຈະມີສອງທາງ ແຍກຊ້າຍກັບແຍກຂວາ. ທາງຊ້າຍຫັ້ນກໍຈະມາທາງວັດໂຕທີ່ຂ້ອຍຖ່າຍມື້ກີ້ຫັ້ນ, ແລ້ວຂຶ້ນໄປທາງຂວາອີກກໍຈະມີວັດອີກ. ແຕ່ວ່າຈຸຂ້ອຍຫັ້ນເລືອກຍ່າງມາທາງດ້ານຊ້າຍກ່ອນ ແລ້ວມາເຈີກ້ອນຫີນແບບນີ້ລະ. ກ້ອນຫີນນີ້ກໍຈະເປັນປະຕູໃຫ້ເຂົ້າໄປ, ບໍ່ຄ່ອຍສູງປານໃດ. ເບິ່ງຕອນປ້າໆໂຟກັສເຂົ້າໄປຫັ້ນ ຈົນໄດ້ກົ້ມຫົວເຂົ້າໄປເບິ່ງ. ເຂົ້າໄປຢືນຢູ່ເຄິ່ງກາງແລ້ວຮູ້ສຶກວ່າເຢັນໆ. ຢູ່ຕາມຝາຜະໜັງນີ້ກໍມີແຕ່ຕົວອັກສອນ ຫັດເຂົາມາແກະສະຫຼັກໄວ້. ຈັກວ່າຜູ້ນັ້ນຮັກຜູ້ນີ້ ຜູ້ນີ້ຮັກຜູ້ນັ້ນ ຂ້ອຍຈະຮັກເຈົ້າໝື່ນປີ ອັນໃດກໍມີບາດນີ້. ຄວາມວ່າເຂົາຂຽນໄວ້ດົນແລ້ວ ຈົນວ່າອອກເຫັດອອກໄຄເບິດລະ ຂຽວໆເບິດລະ ອັນຝາຜະໜັງນັ້ນກໍໄດ້. ປານນີ້ຫັ້ນຈັກວ່າໄດ້ແຕ່ງ ຫຼືວ່າໄດ້ເລີກກັນແລ້ວກໍບໍ່ຈັກ. ເບິ່ງຢູ່ລຸ່ມຄືວ່າເປັນກ້ອນຫີນ ແຕ່ວ່າຂຶ້ນມາເທິງຄືວ່າເປັນຂີ້ດິນນີ້ລະ. ຂຶ້ນມາແລ້ວເຫັນວິວທຸກຈອກທຸກແຈແບບ 360 ອົງສາເລີຍນະ, ງາມໆ. ແຕ່ວ່າຂຶ້ນມາເທິງແລ້ວສຽວໆ ເບິ່ງໄປແລ້ວຄືວ່າສູງໆນີ້ລະ. ໄຄແຕ່ວ່າເຂົາມີກັນຕົກ ມີໂສ້ເຫຼັກຫັ້ນມາລົ້ມໄວ້. ຫຼຽວລົງໄປບັນໄດເຫັນຂອບເປັນຊັນໆແບບນັ້ນແລ້ວສຽວໆ ຄືວ່າຈະຕົກລົງໄປນີ້ລະ. ຂະໜາດວ່າຂ້ອຍເປັນຄົນທີ່ບໍ່ຢ້ານຄວາມສູງເດນີ້ ຫຼືວ່າຢ້ານໂດຍທີ່ບໍ່ຮູ້ໂຕເລີຍກໍບໍ່ຮູ້. ຂຶ້ນມາເທິງແລ້ວກໍຈະແນມເຫັນຮອດທາງໂຕທີ່ມາແຕ່ເຮືອນພຸ້ນເລີຍ. ອັນໂຕເສັ້ນດຳໆຍາວໆຫັ້ນກໍແມ່ນພູໂງ່ນຫີນໂຕນີ້ລະ ທີ່ກ່ຽວໄປຮອດພຸ້ນ ຄວາມວ່າມັນຍາວໆ. ບ່ອນທີ່ຈຸຂ້ອຍຢືນນີ້ກໍເປັນເທິງວັດໂຕມື້ກີ້ຫັ້ນເລີຍ ທີ່ວ່າມີພະພຸດທະຮູບຢູ່ພ້ອມ. ບາງທີຂ້ອຍກໍແປກໃຈກໍງົງວ່າຢູ່ລຸ່ມຫັ້ນມີວັດ ມີພະພຸດທະຮູບ ມີສິ່ງສັກສິດຫັ້ນນະ, ແຕ່ວ່າຢູ່ເທິງນີ້ເຂົາເຮັດບ່ອນຍ່າງຫຼິ້ນຢູ່ເທິງ ມັນກໍແບບວ່າອັນຢຽບເທິງຫົວຫັ້ນນະ. ແຕ່ວ່າຄົນຈີນເຂົາໜ້າຈະບໍ່ຖືຕິບໍ. ຢູ່ແຖວນີ້ຫັ້ນແຫ້ງ ກ້ອນຫີນຫັ້ນຫຼາຍເບິດ, ຈັກແມ່ນໃຜມາຂຽນມາແກະສະຫຼັກອັນໃດ, ຈັກວ່າໃຜຮັກໃຜ ຮັກກັນແຕ່ປີໃດ. ເບິ່ງແມ່ຈົນວ່າຫຼາຍເບິດ ບໍ່ມີບ່ອນວ່າງເລີຍ. ບ່ອນນີ້ນີ້ເຂົາມາຂຽນໄດ້ຫຼາຍປີເຕີບແລ້ວກ່ອນນີ້. ຕອນທີແລກຫັ້ນບໍ່ໄດ້ສັງເກດດີກໍເລີຍບໍ່ເຫັນ, ຖ່າຍໄປຈໍ່ໆແລ້ວຈົນວ່າເຫັນລາຍເຕັມເບິດອັນພື້ນກ້ອນຫີນຫັ້ນນະ. ຂ້ອຍກໍສົງໄສຢູ່ວ່າເຂົາຂຽນລົງໄປໄດ້ແນວໃດ, ກ້ອນຫີນຫັ້ນເປັນເນື້ອແຂງໆ ສາ ຈັກແມ່ນເຂົາເອົາອັນໃດຂຽນ. ເບິ່ງນີ້ສ່ວນຫຼາຍໜ້າຈະເປັນໄວລຸ້ນຄູ່ບ່າວສາວຫັ້ນລະທີ່ຂຶ້ນມາຫຼິ້ນເທິງນີ້. ຂ້ອຍກໍຢືນອັດຄລິບແລ້ວກໍຢືນຫົວຢູ່ຫັ້ນລະ. ອັນຄົນທີ່ມາກ່ອນຫັ້ນກໍບໍ່ມີຈິດໃຈທີ່ຈະຈົ່ງພື້ນທີ່ໃຫ້ມັນວ່າງໃຫ້ຄົນທີ່ມາຕາມຫຼັງຂຽນໄດ້ເນາະ. ຫຼັງຈາກນັ້ນຈຸຂ້ອຍກໍໄດ້ພາກັນຍ່າງກັບລົງມາ ຈະພາກັນໄປທາງດ້ານຂວາຕໍ່. ຕອນຍ່າງລົງນີ້ຄືວ່າສູງໆເຮງ ເປັນແນວໃດບຸ ຂາກໍຈົນວ່າລອຍ. ຕອນຂຶ້ນຫັ້ນກໍບໍ່ປານໃດ ແຕ່ວ່າຕອນລົງນີ້ຕິ ຖ່າຍໄປຖ່າຍມາແລ້ວກໍໄປເຈີໝາກອັນໜຶ່ງຄ້າຍກັບໝາກຟົດບ້ານເຮົາລະ ແຕ່ວ່າມັນແຫ້ວໆລະ. ຕົ້ນກໍໃຫຍ່ສູງເຕີບ, ຄັນວ່າໝາກຟົດ ເພິ່ນວ່າຕົ້ນບໍ່ໃຫຍ່ເຮງປານນັ້ນຕິບໍ. ຄ້າຍໆຢູ່ ບໍ່ແນ່ໃຈວ່າແມ່ນໝາກຟົດແມ່ນອັນດຽວກັນຫຼືບໍ່. ທຳອິດຫັ້ນຂ້ອຍເຫັນແຕ່ຕົ້ນໃຫຍ່ ບໍ່ເຫັນຕົ້ນນ້ອຍ, ຄິດວ່າມີແຕ່ຕົ້ນໃຫຍ່ ແຕ່ວ່າຕົ້ນນ້ອຍກໍມີ. ອັນນີ້ຫັ້ນກໍຈະເປັນທາງຂຶ້ນໄປທາງເບື້ອງຂວາ ໄປຫາວັດໂຕທີ່ຕັ້ງຢູ່ເທິງນັ້ນ. ແລະຢູ່ແຖວນີ້ຫັ້ນມີຊຸມໄຜ່ນ້ອຍໆແບບນີ້ລະ ຫຼາຍໆ ເບິ່ງແມ່. ຂຶ້ນມາແລ້ວຫຼຽວລົງໄປລຸ່ມຄືວ່າສູງແຮງນີ້ລະ. ຂຶ້ນມາຮອດເທິງແລ້ວຮູ້ສຶກວ່າມັນສູງໆ ສູງກວ່າຢູ່ດ້ານຊ້າຍຫັ້ນຊ້ຳ. ແຮງເຫັນວິວດີກວ່າມື້ກີ້ຫັ້ນອີກ. ບອກເຂົາວ່າສະໄໝແຕ່ກີ້ຫັ້ນກໍມີຄົນມາຫຼາຍຢູ່. ສະໄໝແຕ່ກີ້ ແຕ່ກີ້ຫັ້ນທຸກໆວັນສິນຈະມີຄົນມາແຕ່ງກິນຢູ່ເທິງກ້ອນຫີນຫັ້ນລະ ແລ້ວກໍພາກັນຊຸມແຊວກິນເຂົ້າຢູ່ວັດຫັ້ນ. ແຕ່ວ່າດຽວນີ້ຫັ້ນບໍ່ຄຶກຄື້ນຄືກັບແຕ່ກີ້ລະ ເພາະວ່າດຽວນີ້ຈຳນວນຄົນທີ່ເຊື່ອເລື່ອງສາສະໜາຫັ້ນກໍຈະນ້ອຍກວ່າແຕ່ກີ້. ແລະຢູ່ບ່ອນນີ້ຫັ້ນ ພວກເຂົາວ່າແຕ່ກີ້ຫັ້ນມີທາງເສັ້ນນ້ອຍໆລຽບໄປນຳ ແຕ່ວ່າສ່ຽງໂພດ. ຂ້ອຍເຫັນກໍສຽວ ແລ້ວໃຜຊິກ້າລົງໄປ. ແຕ່ກີ້ແຕ່ກ່ອນຫັ້ນຍັງມີຄົນລົງໄປຢູ່ ແຕ່ວ່າດຽວນີ້ຫັ້ນເຂົາເອົາປະຕູເຫຼັກໄປປິດໄປຕັນມ້ຽນເບິດລະ. ຍ່າງຂຶ້ນມາກໍດົນເຕີບ ເຖິງວ່າຈະເບິ່ງຄືວ່າໃກ້ໆ ແຕ່ວ່າຍ່າງຂຶ້ນມາໃຊ້ເວລາເອົາດົນເຕີບ ແລ້ວກໍເມື່ອຍໆ ຈົນວ່າຫອບຫືດພຸ້ນນະ ຍ່າງຂຶ້ນຍ່າງລົງຢູ່. ໃນທີ່ສຸດກໍໄດ້ມາເຈີວັດໂຕທີສອງທີ່ຢູ່ທາງເທິງທາງເບື້ອງຂວານີ້ ແລ້ວກໍມາເຈີໂຕະຫີນອັນນີ້. ຂ້ອຍລະບໍ່ຮູ້ແມ່ນໂຕະໃດ ຄິດແມ່ນໂຕະນ້ຳຊາກໍ ແລ້ວພວກເຂົາວ່າແຕ່ກີ້ເຂົາເອົາ າເຕົ້າຫູ້ມາເຮັດມາຫຼອມເອົາໄດ້ຢູ່ນີ້ນີ້ລະ. ຍ່າງຂຶ້ນມາແຕ່ລຸ່ມ ຊໍວ່າຈະຮອດເທິງຫັ້ນເມື່ອຍເຕີບ. ມາຮອດແລ້ວຂ້ອຍກໍນັ່ງພັກຜ່ອນ ນັ່ງຊະເມື່ອຍແກະແກ່ນຕາເວັນຢູ່ຫັ້ນດົນເຕີບ. ຢູ່ກ້ອງຕົ້ນໄມ້ໃຫຍ່ ອາກາດກໍດີໆ. ເຫັນແວບແລກຂ້ອຍລະຄິດວ່າແມ່ນໂຕະທີ່ເຂົາໃຊ້ດື່ມໃຊ້ດິ້ງນ້ຳຊາ ອັນທີ່ຈິງລະແມ່ນໂຕະທີ່ເຂົາໃຊ້ເຮັດເຕົ້າຫູ້. ເວລາທີ່ເຂົາກໍ່ສ້າງເຂົາເຮັດວັດນີ້ ເຂົາຂົນເຄື່ອງມາແຕ່ລຸ່ມນີ້ກໍບໍ່ແມ່ນເລື່ອງງ່າຍໆເດ້ນີ້ ເພາະວ່າວັດນີ້ມີສອງຫຼັງ ແຕ່ລະຫຼັງຫັ້ນກໍໃຫຍ່ເຕີບ. ວັດສອງຫຼັງ ໂຕທີ່ຢູ່ເທິງນີ້ເຂົາເຈົ້າສ້າງແບບດຽວ ຄອນເຊັບແບບດຽວກັບໂຕທີ່ຢູ່ລຸ່ມຫັ້ນເລີຍ. ມາຮອດທຳອິດຫັ້ນຄິດວ່າບໍ່ມີຄົນຢູ່ນີ້ຈັກຄົນ ກໍບັດຍ່າງເຂົ້າມາແລ້ວເຫັນເຂົາກຳລັງກໍ່ສ້າງຢູ່. ເຂົາເຈົ້າໜ້າຈະກຳລັງສ້ອມແຊມຕົບແຕ່ງປັບປຸງຢູ່ຕິບໍ. ເຂົາໜ້າຈະມານອນພັກຢູ່ນີ້ເລີຍ ເພາະວ່າເຫັນເຄື່ອງນຸ່ງຕາກຢູ່ຫັ້ນພ້ອມ. ທາງໜ້າແລ້ວກໍທາງເທິງວັດຫັ້ນລວມໆກໍຈະປະມານນີ້ເລີຍ. ສ່ວນຫຼາຍຫັ້ນກໍຈະເປັນສີເຫຼືອງ. ເດີ່ນແຖວບໍລິເວນຂ້າງວັດ ໜ້າວັດຫັ້ນກໍງາມໆ ສະອາດສະອ້ານ ກ້ຽງໆ. ຂ້ອຍວ່າຄົນຈີນຫັ້ນເຂົາເຈົ້າບໍ່ຄ່ອຍເຊື່ອເລື່ອງສາສະໜາ ເລື່ອງອັນໃດແບບນີ້ດອກ ແຕ່ວ່າລັດຖະບານເຂົາຫັ້ນໃຫ້ຄວາມສຳຄັນກັບດ້ານສາສະໜາ ວັດທະນະທຳ ການທ່ອງທ່ຽວ. ວ່າເລື່ອງຄວາມເຊື່ອ ຄົນແຖວນີ້ບາງຄົນເຂົາກໍເຊື່ອ ບາງຄົນກໍມາ ບາງຄົນກໍບໍ່ຄ່ອຍມາ. ຄືແມ່ຍ່າຂ້ອຍຫັ້ນບໍ່ໄດ້ມາຈັກເທື່ອ ລາວວ່າລາວບໍ່ຄ່ອຍເຊື່ອ ລາວກໍບໍ່ຄ່ອຍມີເວລາມາເດ້. ແລະອີກຢ່າງວັດນີ້ກໍຢູ່ໃກ້ໆຈາກເຮືອນແມ່ຍ່າຂ້ອຍ. ບັດໃກ້ຈະກັບແລ້ວຂ້ອຍກໍໄດ້ຍ່າງເຂົ້າໄປຂໍພອນນຳເພິ່ນ. ອັນທີ່ຈິງຕອນຢູ່ລຸ່ມຫັ້ນຂ້ອຍກໍໄດ້ຂໍພອນໄປເທື່ອໜຶ່ງແລ້ວ ແຕ່ວ່າຍ່າງຂຶ້ນມາເທິງເຫັນອີກ ກໍເລີຍວ່າຂໍອີກ ຂໍຫຼາຍໆເທື່ອມັນຈະໄດ້ເປັນຈິງ. ແຕ່ວ່າຂ້ອຍຫັ້ນຂໍປາກເປົ່າເລີຍ ບໍ່ໄດ້ເອົາທູບເອົາທຽນຫຍັງມາ ເພາະວ່າຕອນທີແລກຫັ້ນບໍ່ຮູ້ວ່າຈະໄດ້ມາວັດນີ້ເດ້. ອັນນີ້ນີ້ກໍຈະເປັນຂັ້ນໄດທີ່ລົງໄປຫາເສັ້ນທາງ ອັນນີ້ນີ້ຢູ່ຕໍ່ໜ້າວັດ. ແລ້ວມື້ກີ້ຫັ້ນຂ້ອຍກິນແກ່ນຕາເວັນຫຼາຍໂພດ ແລ້ວຮູ້ສຶກວ່າຄໍແຫ້ງແຮງ ຮູ້ສຶກວ່າຢາກກິນນ້ຳເອົາແທ້ເອົາວ່າ ແຕ່ວ່າຢູ່ແຖວນັ້ນຫັ້ນບໍ່ມີຮ້ານຂາຍຍ່ອຍຈັກຮ້ານເລີຍ. ນ້ຳກໍພັດວ່າບໍ່ໄດ້ໄປແຕ່ເຮືອນແດ່ ຈະໄປຊອກຊື້ກໍບໍ່ມີຮ້ານຂາຍ ກໍເລີຍວ່າໄດ້ຂີ່ລົດກັບມາ ມາແວ່ກິນໝາກກ້ຽງຢູ່ເຮືອນແມ່ຕູ້ມ່ອນນີ້. ໝາກກ້ຽງນີ້ກໍເປັນໝາກກ້ຽງຂອງເຂົາເຈົ້າປູກຢູ່ແປະດິນຫັ້ນລະ. ໝາກກ້ຽງທີ່ແມ່ຕູ້ມ່ອນປູກໄວ້ຢູ່ໜ້າເຮືອນສອງສາມຕົ້ນຫັ້ນ ເຂົາມາລັກກິນຈົນເບິດ ບໍ່ຈົ່ງບໍ່ເຫຼືອໄວ້ໃຫ້ຈັກໜ່ວຍເລີຍນະ. ຈຸຂ້ອຍກໍເລີຍວ່າຈຳເປັນໄດ້ມາລັກຂອງເຂົາຕໍ່ ອັນຢູ່ແຖວຫັ້ນລະ. ໝາກກ້ຽງນີ້ກໍໝາກໂຄດໃຫຍ່ ຫວານໆ ຫວານກວ່າເທື່ອແລ້ວຫັ້ນ. ມາເທື່ອແລ້ວຫັ້ນເປັນນ້ຳຍັງບໍ່ທັນສຸກດີຕິບໍ ເຂົາຍັງບໍ່ທັນໄດ້ຫໍ່ຖົງຢາງໄວ້. ມາເທື່ອນີ້ເຂົາເອົາຖົງຢາງຂາວໆຫັ້ນຫໍ່ໄວ້ບັກຫຼາຍໆໜ່ວຍ ແຕ່ວ່າຂ້ອຍກໍເລືອກເອົາໜ່ວຍທີ່ເຂົາບໍ່ທັນຫໍ່ຫັ້ນ. ຄັນວ່າກິນນຳສອງສາມໜ່ວຍນີ້ເຂົາກໍຫາກບໍ່ວ່າຫຍັງ ວ່າແຕ່ເຂົາບໍ່ວ່າຊັ້ນລະ ເປັນນຳເຂົາບໍ່ເຫັນກໍວ່າເດ້. ເບິ່ງເຟີກັດນີ້ກໍຊົງຫິວແທ້ວ່າ ກິນແທ້ກິນວ່າ ບໍ່ໃຫ້ວ່າລະ ໄດ້ມາກິນແບບນີ້. ຄົນນີ້ແຮ່ງວ່າມັກກິນໝາກກ້ຽງເກົ່າຢູ່ລະ ຫິວນ້ຳລະມາກິນໝາກກ້ຽງໄຄ ແຕ່ວ່າຄໍຊຸ່ມໆ. ພາກັນນັ່ງຫຼິ້ນຖ່າຍຮູບຢູ່ຫັ້ນດົນເຕີບ ຫຼັງຈາກນັ້ນກໍໄດ້ພາກັນກັບມາເຮືອນ.